ຕົວນີ້ກ່ອນ. ໜູນ້ອຍມັກມັນເຂົ້າ ຄັນມັນເຂົ້າຮູນີ້ມັນຈຸ່ມນ້ຳເລີຍ. ເຮົາຈະພັງໃສ່ບ່ອນນີ້ແຫຼະ ເຮົາຈຶ່ງຄ່ອຍເອົາ. ຕີເລີຍ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບຕອນແລງມື້ນີ້ເຮົາກະພານ້ອງບົວພາຄືເກົ່າ ໄປຢາມເບິ່ງໄຮ່ນີ້ແຫຼະ ໄປນອນເຝົ້າໄຮ່ ເພາະວ່າເຂົ້າໃນໄຮ່ທີ່ເຮົາປູກໄວ້ແລ້ວກະມີຈັກສັດຫຍັງທີ່ມາຂວດມາກິນເນາະ. ມື້ນີ້ເຮົາຖືສະກົວກະບໍ່ມີຫຍັງຫຼາຍ ມີແຕ່ກັບຫ້າຫົກຫຼັງ ແລ້ວກະຊິໄປຊັກຕື່ມໝ່ອງອັນທີ່ເພິ່ນຂວດເພິ່ນກິນເນາະ. ຕັດໄມ້ບົງ. ຮອດໄຮ່ແລ້ວ ເຂົ້າປົ່ງແລ້ວພີ່ນ້ອງເອີຍ. ນີ້ ເຮົາມາຮອດປຶບ ເຮົາຊິເຮັດອັນນີ້ກ່ອນ ຊິເຮັດເປັນໂຕກັບດັກແບບສະໄໝປູ່ຍ່າ. ຮຽບຮ້ອຍ ມີແຕ່ເຮົາຈະເຈາະເຄິ່ງກາງນີ້ແຫຼະ. ເຮົາເຈາະແບບນີ້ ຈັກໜ້ອຍເວລາເຮົາຊັກໃສ່ຮູມັນກະ ເຮົາຈະຫາຍນ້ຳໃຫ້ມັນເຕັມພຽງນີ້ ເຮັດຄືແບບຮູໜູ ຄືກັນ ແບບໃຫ້ໜູມັນເຂົ້າທາງນີ້. ນີ້ ເຮົາລອງໃສ່ເທິງກັບເທິງອັນນີ້ ຫົກຫຼັງ ນີ້ດອກກະ ເຮົາເຈາະໃຫ້ນ້ຳມັນອອກ ເວລາຝົນຕົກນ້ຳມັນອອກທາງນີ້ ຢູ່ນີ້ຍັງມັນອັ່ງ ເຮົາຊິພັງແບບ ເຮົາເຮັດແບບລັກສະນະຮູໜູເລີຍ. ນີ້ ເຮົາພັງທາງຢືນ ນີ້ ເວລາເຮົາຫາຍນ້ຳ ເຮົາຈົ່ງໄວ້ນ້ຳສ່ຳນີ້ ເວລາໜູມັນເຂົ້າ ໜູນ້ອຍມັກມັນເຂົ້າ ມັນມັກມັນມາກິນຕອນເຂົ້າ ຄັນມັນເຂົ້າຮູນີ້ມັນຈຸ່ມນ້ຳເລີຍ. ນີ້ ມັນຂວດເບິດ ຍັງເຫຼືອແຕ່ອັນນັ້ນ ເປືອກມັນ ແກ່ນມັນເອົາກິນເບິດນີ້. ພີ່ນ້ອງເບິ່ງ ຍັງເຫຼືອຕົ້ນໜຶ່ງ ນີ້ ນີ້ ມື້ຄືນນີ້ ພີ່ນ້ອງເອີຍ ເສຍດາຍຕົ້ນເຂົ້ານີ້ ເຂົ້າມັນກຳລັງປົ່ງ ຂວດໄປກິນເບິດ ຊິເອົາຫຍັງມາກິນນີ້. ເຮົາ ຮົາຈະຝັງໃສ່ບ່ອນນີ້ແຫຼະ. ນີ້ ເຮົາຫາຍນ້ຳ ສ່ຳນີ້ລົງລຸ່ມມີນ້ຳ ທາງນີ້ບໍ່ມີນ້ຳ ແລ້ວກະເຮົາຝັງ ເຮົາຫາຍນ້ຳແລ້ວ ແລ້ວກະເຮົາຝັງ ຝັງລົງດິນ ເຮັດຄືຮູມັນເອງ. ນີ້ ຢູ່ໃນມັນມີນ້ຳ ເວລາໜູມັນເຂົ້ານີ້ ໃຫ້ມັນ ຂອບເຂດນີ້ແຫຼະ ເຮົາໃສ່ ເຮົາຖ່າຍໃຫ້ພີ່ນ້ອງເບິ່ງແຕ່ຫຼັງນີ້ແຫຼະ ຂອບເຂດນີ້ເບິດເລີຍມັນກິນ. ສະໄໝປູ່ເຮົາເຄີຍພາເຮັດແບບນີ້ ແຕ່ບໍ່ ແລ້ວເຮົາໃສ່ອັນນັ້ນ ເຮົາໃສ່ກັບບາດນີ້. ກັບນີ້ກະແຫ້ງ ປົກເລີຍກັບ. ກັບນີ້ກະບໍ່ແນ່ໃຈວ່າໜູມັນຊິຖືກ ເພາະວ່າໜູນີ້ນ້ອຍ ໜູທີ່ມັນຄົດກິນເຂົ້ານີ້ນ້ອຍ ສ່ຳນິ້ວກ້ອຍນີ້ແຫຼະ. ແຫ້ງຂອບເຂດນີ້ນີ້ແຫ້ງເບິດເລີຍ ບໍ່ເຫຼືອພໍຕົ້ນເລີຍພີ່ນ້ອງເອີຍ ຍັງແຕ່ຕົ້ນຫຍ້າຄາ. ໜູນ້ອຍນີ້ ຍາກແລ້ວມັນຊິຖືກກັບນີ້. ຄັນໜູໃຫຍ່ນີ້ອາດຈະຊິຖືກຢູ່. ໜູສ່ຳນິ້ວກ້ອຍນີ້ແຫຼະ ໜູໂຕເຮົາໄລ່ມື້ນັ້ນ. ນີ້ ຕົ້ນມັນໃຫຍ່ແລ້ວ ຍັງມັນຂວດ. ຈັກແນວໃດລະຊິໄດ້ກິນເຂົ້າປີນີ້. ນີ້ ສາລີກະເລີ່ມໃຫຍ່ ສາລີເຮົາປູກ. ອັນນີ້ຜັກທອງ. ບໍລິເວນນີ້ນີ້ ເຮົາສັກກ່ອນ ບ່ອນຕົ້ນເຂົ້າມັນອັນນັ້ນ ມັນສູງໜ້ອຍໜຶ່ງ. ນີ້ ຖົ່ວດິນເຮົາດອກແລ້ວ ພໍ່ແມ່ເອີຍ. ຊ່ວງນີ້ເຮົາໃສ່ກັບກະສຳເລັດຮຽບຮ້ອຍ. ມີແຕ່ພານ້ອງບົວພາເພິ່ນແຕ່ງຢູ່ແຕ່ງກິນນີ້ແຫຼະ. ໂອ້ ດັງໄຟແລ້ວບໍ່? ແລ້ວ. ຫຸງເຂົ້າພີ່ນ້ອງເອີຍ ພໍແລ້ວ ຈອກເຄິ່ງ. ແກງກະດ້າງກະຊ່ຳໜ່ວຍໃຫຍ່. ກ້ຈະສຸກແລ້ວ. ດອກຫຍ້າຄາ. ນີ້ ເຮົາຫຸງເຂົ້າສຸກແລ້ວ ແລ້ວກະນ້ອງບົວພາເພິ່ນລົງເສຍຫຍ້າ ຫຼືວ່າຄາຍຫຍ້ານີ້ແຫຼະ ຫຍ້າທີ່ປົ່ງໃໝ່. ຊ່ວງນີ້ປະມານ 6 ໂມງປາຍແລ້ວ. ບັນຍາກາດພໍດີມືດ ຊິເອີ້ນຈັກຈັ່ນ ເພື່ອມາເຮັດອາຫານການກິນນີ້ແຫຼະ. ເຂົາເອີ້ນຈັກຈັ່ນ. ນີ້ ເຮັດອາຫານການກິນ. ນີ້ອາຫານເຮົາແລງຄືນນີ້ກໍຄືໜໍ່ຂ່າກັບອັນຊີ້ນໝູໂຕເຂົາຍ່າງແຫ້ງແລ້ວ. ຊິໄຂ່ກັບໝາກພິກເອົາໃສ່ກ່ອນ. ໃສ່ຊີ້ນໝູ. ໃສ່ຜັກເລີຍພ້ອມກັນ ໜໍ່ຂ່າ. ເກືອ. ນ້ຳປາໜ້ອຍໜຶ່ງ. ຜົງຊູລົດ. ໂອ້ ສຸກຮຽບຮ້ອຍ ເຄື່ອງຫອມຂອງເຮົາ ຄືເກົ່າຄືເດີມພີ່ນ້ອງເອີຍ ອາຫານບ້ານໆ. ໂອເຄ. ຂົ້ວຈັກຈັ່ນ. ຂົ້ວແມງຈັກຈັ່ນ ນີ້ ຈັກຈັ່ນເຮົາກໍກອບແລ້ວ. ສອງຄົນຄືນນີ້. ເຂົ້າເຈົ້າຄືເກົ່າ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ກິນເຂົ້າຊ່ວງ 8 ໂມງເນາະ ໃຫ້ເຈົ້າທີ່ເຈົ້າທານກ່ອນ. ເອົ້າ ປູ່ຍ່າຕາຍາຍເບິ່ງແຍງລູກເຕົ້າເດີ ນອນໄຮ່ນອນສວນ ຂໍໃຫ້ຢູ່ດີມີແຮງ. ມາ ມາ ພໍ່ແມ່ພີ່ນ້ອງມາ. ຕົ້ມຊີ້ນໝູກັບໃສ່ໜໍ່ຂ່າຄືເກົ່າ. ອາຊີບຂອງເຮົາແບບນີ້ແຫຼະ ການເຮັດກິນເຮັດຢາກກະບໍ່ເກັ່ງຄືເຂົາ ກິນແບບບ້ານໆທຸກວັນ. ແຊບຢູ່ບໍ່? ແຊບ. ນ້ອງບົວພາວ່າຫິວແຮງແລ້ວ. ເຮົາມາຊ່ວງອອກຈາກບ້ານປະມານ 4 ໂມງ. ຄືນນີ້ນີ້ພີ່ນ້ອງເອີຍ ບໍ່ມີຫຍັງມາກມາຍ ໄປນອນເຝົ້າໄຮ່ນີ້ແຫຼະ ເຍືອງເບິ່ງໜູ ຫຼືວ່າຕົວຫຍັງມາກັດກິນຕົ້ນເຂົ້າ ແລ້ວກິນເຂົ້າແລ້ວກະຊິໄປເຍືອງເບິ່ງ. ຈັກຈັ່ນ. ແຊບຢູ່ບໍ່? ສີມືເຮົາແຊບຢູ່ບໍ່? ແຊບ. ແຊບຄັກຢູ່ເນາະ. ຄັນວ່າແຮງນ້ອງບົວພາໄປໃນເມືອງນີ້ ແຮງເພິ່ນຢາກກວ່ານີ້ອີກ. ສົງໄສວ່າຫິວແຮງແຫຼະ. ຫິວແຮງບໍ່? ຫິວແຮງ. ບ່າວຕ້ອມກັບນ້ອງຕາກິນຫຍັງຢູ່ເຮືອນ? ຫຶ? ກິນຊີ້ນຂຽດ. ຂຽດໂຕຈົນຢາກແຫ້ງ. ຊ່ວງນີ້ກິນເຂົ້າພໍດີແລ້ວພໍ່ແມ່ເອີຍ ຊິກະກຽມໄປເຍືອງເບິ່ງໜູ ຫຼືວ່າສັດຫຍັງທີ່ຄົດທີ່ກິນອັນເຂົ້າຂອງເຮົາເນາະ. ໄປ ໄປ ໄປເຍືອງເບິ່ງ ເຈົ້າເຍືອງຄັກເດີ. ຢ່າເບິ່ງກັບຕິ ຍ່າງໄປເບິ່ງກັບ ກັບຕົວເຮົາໃສ່ໄວ້. ຍັງຄືເກົ່າກັບ. ຢ່າເບິ່ງກະບັງຕິ ກະບັງໃສ່ໄວ້ ມີຢູ່ບໍ່? ບໍ່ມີ ນ້ຳມັນບົກ. ນ້ຳບົກ. ແມ່ນ ນີ້ແມ່ນມົດ ຫາ ມົດມາຕອມແລ້ວນີ້. ໂຕເຮົາໃສ່ ໃສ່ຫຼັງນັ້ນອີກ ມົດຄືກັນ. ແມ່ນ ມົດ. ໃສ່ ມົດນ້ອຍເຂົ້າປ່າແລ້ວ ເຫັນແຕ່ປ່າມັນມີ ກັບຫຼັງນີ້ກໍຍັງຄືເກົ່າ ມັນບໍ່ຖືກຊ້ຳ. ເຫັນໜູແລ້ວເປົ່າ? ຕາຍເລີຍ ຕີເລີຍ. ໂອ້ ເຂົ້າປ່າແລ້ວ. ເອົ້າ ຈະບໍ່ລັດແຕ່ເທິງ. ປາດ ແຕ່ໜູນ້ອຍເນາະ. ໜູສ່ຳໂປ້ມືນີ້ບໍ່? ແມ່ນ ມັນບໍ່ເຫັນ. ອ້າວ ໂອ້ ບໍ່ໄດ້ຊ້ຳ. ໜູສ່ຳນີ້ແຫຼະ ໄວຂະໜາດ ມັນບໍ່ຖືກກັບຊ້ຳ. ຕະ ເສຍດາຍອີ່ຫຼີ ມັນຂວດກິນໂຕນີ້ລະ. ນີ້ ມັນຂວດກິນໂຕນີ້ລະ ນີ້ ກຳລັງມັນຂວດໃໝ່ໆນີ້ ນີ້ໂຕມັນຂວດກິນເມື່ອກີ້ ພີ່ນ້ອງເອີຍ. ວ້າ ຕີບໍ່ທັນຊ້ຳ. ໄປໄລ່ໜູກໍບໍ່ໄດ້ພີ່ນ້ອງເອີຍ. ສອງສາມໂຕເຮົາເຈີ ກຳລັງມັນຂວດກິນຕົ້ນເຂົ້ານີ້ແຫຼະ. ຊ່ວງນີ້ກໍປະມານ 10 ໂມງ. ໂອ້ ບໍ່ໄດ້ຊ້ຳ. ແຕ່ພານ້ອງບົວພາເພິ່ນເຂົ້າມານອນແລ້ວ ຢາກນອນ. ຈັກໜ້ອຍຕອນເດິກໆອີກ ເຮົາຊິລຸກເຍືອງເບິ່ງ. ໄປ ເມືອເຮົາ. ຫຍັງ? ຮະ? ຈະປູບ່ອນນອນ? ປູເລີຍແຫຼະ ມັນເດິກ ບໍ່ໄດ້. ເອົ້າ ພໍ່ແມ່ພີ່ນ້ອງ ຊ່ວງນີ້ກະເດິກ ຊິຂໍໂຕໄປກ່ອນ ຊິເຂົ້າບ່ອນຢູ່ບ່ອນນອນນີ້ແຫຼະ ເພາະວ່າຊ່ວງນີ້ກະປະມານ 11 ໂມງ ໄປໄລ່ຕີໜູກໍບໍ່ໄດ້ຊ້ຳ ໄປຢາມເບິ່ງກັບກໍບໍ່ຖືກຊ້ຳ. ພໍດີແຈ້ງແລ້ວພີ່ນ້ອງເອີຍ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ ເພາະວ່າມື້ນີ້ກໍເຮົາກໍຍັງຢູ່ໃນໄຮ່ ຊິກຽມໄປຢາມກັບດັກທີ່ເຮົາໃສ່ໄວ້ ແລ້ວກໍຊິຄາຍຫຍ້າ ແລ້ວກໍຊິສັກເຂົ້າໃສ່ຕື່ມເນາະ. ເອົາ ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລ້ວກໍຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດ. ຈັ່ງໃດກໍຂໍໃຫ້ຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເນາະ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າເນາະ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ ພີ່ນ້ອງເອີຍ. ຂອບໃຈຫຼາຍໆ.